ອັດສະລາມຸອາໄລກຸມ ວະຣະມະຕຸລລອຮ ວະບະຣະກາຕຸຮ. ສະບາຍດີທຸກທ່ານ, ສະບາຍດີພີ່ນ້ອງທີ່ຮັກແພງທຸກທ່ານ. ມື້ນີ້ເຮົາຊິມາຮຽນຮູ້ກ່ຽວກັບສາສະໜາອິດສະລາມ. ສາສະໜາອິດສະລາມກໍຄືສາສະໜາທີ່ຖືກຍອມຮັບຈາກພະເຈົ້າຜູ້ຊົງສ້າງຈັກກະວານ, ຜູ້ຊົງສ້າງທັງໂລກ ແລະ ແຜ່ນດິນຂອງເຮົານີ້. ສາສະໜາອິດສະລາມນັ້ນຄືສາສະໜາທີ່ແທ້ຈິງ. ມື້ນີ້ເຮົາຊິມາຮຽນຮູ້ກ່ຽວກັບສາສະໜາອິດສະລາມ ກໍຄືຫຼັກການປະຕິບັດໃນສາສະໜາອິດສະລາມ. ຫຼັກການປະຕິບັດໃນສາສະໜາອິດສະລາມນັ້ນ ມີຢູ່ດ້ວຍກັນຫ້າຂໍ້, ຫ້າປະການ. ອັນດັບທຳອິດກໍຄື ການທີ່ເຮົາຈະມາເປັນອິດສະລາມ ເຮົາຕ້ອງປະຕິຍານຕົນ, ກໍຄືຂໍ້ທີໜຶ່ງ ກໍຄືການປະຕິຍານຕົນວ່າ ອັຊຮະດຸອັນລາອິລາຮະອິລລັລລອຮ ວະອັຊຮະດຸອັນນະມຸຮັມມັດຣະຊູລຸລລອຮ. ກໍຄວາມໝາຍກໍຄືວ່າ ຂ້ອຍຂໍປະຕິຍານຕົນວ່າ ບໍ່ມີພະເຈົ້າອື່ນໃດນອກຈາກອັລລອຮ, ພະເຈົ້າທີ່ເປັນຜູ້ສ້າງຊີວິດຂອງຂ້າພະເຈົ້າ, ຊີວິດຂອງທຸກສິ່ງທຸກຢ່າງບົນໂລກແຜ່ນດິນນີ້, ສ້າງໂລກ, ສ້າງຈັກກະວານ, ສ້າງແຜ່ນດິນ. ພະເຈົ້າກໍຄືອັລລອຮ ແລະ ຂ້ອຍຂໍປະຕິຍານວ່າ ບໍ່ມີການທີ່ຈະເຄົາລົບພັກດີ, ບໍ່ມີການທີ່ຈະຂໍຄວາມຊ່ວຍເຫຼືອ ຫຼືວ່າອີ່ຫຍັງກໍຕາມ ນອກຈາກອັລລອຮ, ກໍຄືການປະຕິຍານ ອັຊຮະດຸອັນລາອິລາຮະອິລລັລລອຮ ວະອັຊຮະດຸອັນນະມຸຮັມມັດຣະຊູລຸລລອຮ ແລະ ຂ້ອຍຂໍປະຕິຍານວ່າ ທ່ານນະບີມຸຮັມມັດ ຊອລລັລລອຮຸອາໄລຮິວະຊັລລັມ, ນະບີມຸຮັມມັດເນີ້ຍ ເປັນສາສະນະທູດຂອງອັລລອຮ, ເປັນສາສະນະທູດທີ່ພະເຈົ້າສົ່ງລົງມາ ເພື່ອໃຫ້ເປັນແບບຢ່າງ, ເພື່ອໃຫ້ເປັນແນວທາງໃນການດຳເນີນຊີວິດ, ການກິນ, ການນອນ, ການດື່ມ ອີ່ຫຍັງຂອງເຮົາກໍແລ້ວຕາມ, ມີແບບຢ່າງທີ່ພະເຈົ້າສົ່ງສາສະນະທູດມາໃຫ້, ສົ່ງມາໃຫ້ມາເປັນແບບຢ່າງຂອງເຮົາ. ຕໍ່ໄປກໍຄືການປະຕິບັດໃນການລະໝາດ. ຂໍ້ທີສອງກໍຄືການລະໝາດ. ມຸສລິມເຮົາຕ້ອງນະມັດສະການມື້ລະຫ້າເວລາ, ບໍ່ວ່າຈະເປັນເດັກນ້ອຍ, ຜູ້ໃຫຍ່, ຜູ້ເຖົ້າ, ຜູ້ແກ່, ເປັນຂໍ້ບັງຄັບຕ້ອງລະໝາດໃນຫ້າເວລາໃນມື້ໜຶ່ງ. ອັນດັບທີສາມກໍຄືການຈ່າຍຊະກາດ, ການບໍລິຈາກ. ເພື່ອຫຍັງ? ເພື່ອທີ່ຈະເຮັດໃຫ້ສັງຄົມຂອງເຮົານັ້ນມີປະສິດທິພາບ, ມີຄວາມສົມດຸນໃນຄວາມເທົ່າທຽມ, ບໍ່ວ່າຈະເປັນຄົນລວຍ, ຄົນທຸກ, ຄົນຍາກ, ກໍມີຄວາມເທົ່າທຽມໃນການທີ່ຈະຈ່າຍຊັບສິນທີ່ຕົວເອງມີ ເພື່ອໃຫ້ບັນເທົາໃຫ້ກັບຜູ້ທີ່ຍາກຈົນ. ຂໍ້ທີສີ່ກໍຄືການຖືສິນອົດນະ, ການຖືສິນອົດ, ການອົດອາຫານ ກໍຄືໃນເດືອນອິດສະລາມ, ເດືອນຣອມະດອນ, ມຸສລິມຜູ້ທີ່ເຊື່ອໃນພະເຈົ້າ, ຜູ້ທີ່ເຊື່ອໃນອິດສະລາມນັ້ນຕ້ອງປະຕິບັດ ກໍຄືການອົດອາຫານ, ການລະເວັ້ນຄວາມຊົ່ວ, ບໍ່ວ່າຈະເປັນການກະທຳ ຫຼື ດ້ວຍຄຳເວົ້າຄຳວ່າ. ອິດສະລາມເຮົາກໍໄດ້ງົດເວັ້ນໃນເດືອນໜຶ່ງ, ກໍຄືຊ່ວຍໃຫ້ຮ່າງກາຍຂອງເຮົານັ້ນສາມາດທີ່ຈະຢຸດການທີ່ວ່າເປັນການງົດອາຫານ ໃຫ້ຮ່າງກາຍ, ລະບົບອະໄວຍະວະຂອງເຮົາໄດ້ພັກຜ່ອນ. ຂໍ້ທີຫ້າກໍຄືການໄປປະກອບພິທີຮັດໃນປະເທດມັກກະນະ, ໃນເດືອນຊຸນຮິດຈະ ກໍຄືໃຫ້ເຮົານັ້ນໄປປະກອບພິທີຮັດທີ່ປະເທດຊາອຸດີອາຣາເບຍ ກໍຄືຢູ່ມັກກະ ເປັນເວລາເຈາະຈົງຂອງມັນ. ຫາກໃຜມີຄວາມສາມາດ, ໃຜບໍ່ມີຄວາມສາມາດ ກໍໃຫ້ມີຄວາມປາດຖະໜາ, ມີຄວາມຕ້ອງການທີ່ຢາກທີ່ຈະໄປເຮັດປະກອບພິທີຮັດ. ນີ້ກໍຄືຫ້າຫຼັກປະຕິບັດງ່າຍໆທີ່ສາສະໜາອິດສະລາມໃຫ້ເຮົາເຮັດ. ຜູ້ທີ່ເຊື່ອ, ຜູ້ທີ່ເຊື່ອໝັ້ນໃນພະເຈົ້າ, ຜູ້ທີ່ຍອມຮັບໃນພະເຈົ້າ, ຍອມຮັບຂໍ້ກຳນົດຂອງພະເຈົ້າແລ້ວ, ແນ່ນອນຫ້າປະຕິບັດນີ້ເປັນສິ່ງທີ່ງ່າຍດາຍ ແລະ ເປັນສິ່ງທີ່ບໍ່ຍາກສຳລັບເຂົາ. ເພາະສະນັ້ນແລ້ວ ເຮົາໃນຖານະທີ່ເປັນຜູ້ທີ່ສົນໃຈ, ຜູ້ທີ່ຢາກຮຽນຮູ້ສາສະໜາອິດສະລາມ, ລອງມາປະຕິບັດ, ລອງມາເຊື່ອ, ລອງມາສັດທາໃນສາສະໜາອິດສະລາມ. ແນ່ນອນວ່າສາສະໜາອິດສະລາມນັ້ນບໍ່ໄດ້ຍາກ, ເປັນສາສະໜາທີ່ງ່າຍໆ, ເປັນສາສະໜາທີ່ເຮັດຫຍັງ ພະເຈົ້າ, ຮູ້ຈັກພະເຈົ້າ, ກໍເປັນສາສະໜາທີ່ງ່າຍດາຍ. ນີ້ກໍຄືຫຼັກປະຕິບັດຂອງສາສະໜາອິດສະລາມຫ້າປະການ. ສຸດທ້າຍນີ້ກໍຂໍໃຫ້ເຮົາເປີດອົກເປີດໃຈໃນການທີ່ຈະສຶກສາສາສະໜາອິດສະລາມ, ສຶກສາຄວາມເປັນມາ, ສຶກສາຫຼັກຄວາມເຊື່ອຂອງສາສະໜາອິດສະລາມໃຫ້ຫຼາຍໆ ເພື່ອໃຫ້ເຮົານັ້ນໄດ້ຮູ້ຈັກກັບສາສະໜາທີ່ແທ້ຈິງ, ເປົ້າໝາຍຊີວິດຂອງເຮົາ ວ່າເຮົານັ້ນຄວນທີ່ຈະປະຕິບັດຢູ່ໃນຫຼັກການສາສະໜາໃດ. ກໍຂໍຂອບໃຈ.